ສະບາຍດີເນາະ, ເຮົາກໍມາພົບກັນອີກແລ້ວໃນຄລິບທີສອງ ເຊິ່ງວ່າຄລິບຜ່ານມານະ ຜູ້ໃດໄດ້ຕິດຕາມຄລິບຂອງອາຈານເນາະ, ອາຈານຈະເວົ້າເລື່ອງ FANBOYS ຢູ່ໃນ compound sentence ເນາະ, ເຊິ່ງວ່າ FANBOYS ມັນຈະເປັນ coordinators. ແລະຄລິບນີ້ເຮົາຈະມາເວົ້າເລື່ອງ sentence connectors ລະຫວ່າງ and ແລະ but ເຊິ່ງວ່າ and ແລະ but ກະໃຊ້ຢູ່ໃນ compound sentence ຄືກັນນະ. ມາເບິ່ງໃນຮູບແບບໜຶ່ງວ່າມັນເປັນຈັ່ງໃດເນາະ, sentence connector ໃນການນຳໃຊ້ and ກັບ but ເນາະ, ມັນຕ່າງຈາກ compound sentence ຈັ່ງໃດ? ມາເບິ່ງກັນເລີຍເນາະ. ເລີ່ມຕົ້ນແມ່ນ and ກ່ອນ. ຢູ່ໃນ compound sentence ທີ່ອາຈານໄດ້ໃຫ້ຕົວຢ່າງໄປເນາະ, ຄືວ່າ Miss Son always comes to school on time and she usually does her homework ເຫັນບໍ່? ຕົວນີ້ມັນຈະເປັນຮູບແບບຂອງ compound ເນາະ, and ຕໍ່ໜ້າ and ຊິມີຈຸດ, ຫຼັງ and ຈະແມ່ນ subject ເນາະ. ລະມາເບິ່ງໃນຮູບແບບ sentence connector ນີ້ຊິເປັນຈັ່ງໃດ? ກໍມາເບິ່ງເນາະ, ເຮົາຊິໃຊ້ຈັ່ງໃດ sentence connector? ຖ້າກໍລະນີທີ່ປະໂຫຍກເບື້ອງຊ້າຍ ປະໂຫຍກເບື້ອງຂວາຍາວ, two sentences are too long ຄືມັນຍາວເກີນໄປເນາະ. ຖ້າມັນຍາວເກີນໄປ ເຮົາຈະໃຊ້ sentence connector ຈະດີກວ່າ compound sentence ເນາະ. ໃຊ້ຈັ່ງໃດ? ມາເບິ່ງເນາະ ຕົວຢ່າງ Mr. Ton can pass the entrance examination to study information technology or IT in the morning at Lao Thap College. ຕົວນີ້ເຫັນບໍ່ ຖືວ່າເປັນປະໂຫຍກຍາວເນາະ, ຄືທ້າວຕົ້ນນີ້ລາວເສັງເຂົ້າລາວທັບໄດ້ເນາະ, ເຊິ່ງວ່າຮຽນສາຂາ IT ຢູ່ຕອນເຊົ້າທີ່ລາວທັບ. ຍາວເຫັນບໍ່? ຄັນເຮົາຊິມາໃສ່ compound ນີ້ນະ ມັນກໍໂອເຄຢູ່, ແຕ່ວ່າເຮົາຈະໃຊ້ເລືອກ connector ຈະດີກວ່າເນາະ, ກໍຄືຈ້ຳເມັດ ແລ້ວກະ and ມາ and ຕົວສີແດງ ອາຈານຍົກຕົວຢ່າງ and in the afternoon he decides to study English for he wants to get a good job in the future ນະ, ກໍຄືວ່າ ແລະຕອນສວຍລາວຕັດສິນໃຈຮຽນພາສາອັງກິດເນາະ, ຍ້ອນວ່າລາວຢາກມີວຽກເຮັດງານທຳທີ່ດີໃນອະນາຄົດ. ເຫັນບໍ່? ຖ້າເອົາສອງປະໂຫຍກນີ້ມາເບິ່ງເນາະ, ທັງປະໂຫຍກທາງຊ້າຍ ແລະ ປະໂຫຍກທາງຂວາ ມັນເປັນປະໂຫຍກທີ່ຍາວນະ, ເຮົາຈຶ່ງເລືອກໃຊ້ sentence connector and ນັ້ນເອງ. ມາເບິ່ງ but, but ກໍແປວ່າແຕ່ວ່າເນາະ. ມາເບິ່ງ compound ຂອງ but ເນາະ, My brother is hardworking but I'm lazy ເນາະ, ຄືອ້າຍຂອງຂ້ອຍນີ້ດຸໝັ່ນ ແຕ່ຂ້ອຍຂີ້ຄ້ານເນາະ. ໃນການໃຊ້ but ໃນ compound ຖ້າເປັນປະໂຫຍກທີ່ສັ້ນເນາະ, ເຮົາຈະບໍ່ໃສ່ຈຸດຕໍ່ໜ້າ but ເນາະ, ຄື I run but you walk ຄືອາຈານເວົ້າໄປໃນຄລິບທຳອິດ. ແລ້ວມາເບິ່ງ but ທີ່ໃຊ້ໃນ sentence connector ມັນຈະເປັນຈັ່ງໃດເນາະ? ຄືອາຈານເວົ້າວ່າ ສອງປະໂຫຍກຍາວເກີນໄປ ແມ່ນເຮົາຈະໃຊ້ sentence connector ເນາະ. ມາເບິ່ງຕົວຢ່າງເນາະ, Miss Sujai cannot pass the entrance examination to study year one at Lao Thap College because she didn't study English much in high school. ຄືສຸດໃຈນີ້ລາວເສັງບໍ່ຜ່ານເຂົ້າຮຽນປີທີໜຶ່ງຢູ່ທີ່ລາວທັບ ຍ້ອນວ່າຕອນຢູ່ມັດທະຍົມລາວບໍ່ໄດ້ຮຽນອັງກິດຫຼາຍເນາະ. But she decides to study at the foundation course even though she has to study more than students who pass the exam. ແຕ່ລາວຕັດສິນໃຈຮຽນຫຼັກສູດກຽມເນາະ ຫຼືວ່າຫຼັກສູດພື້ນຖານ ເຖິງແມ່ນວ່າລາວຊິໄດ້ຮຽນຫຼາຍກວ່າຜູ້ທີ່ເສັງໄດ້ເນາະ, ລາວກໍຕັດສິນໃຈຮຽນ, ຊິຮຽນຫຼາຍກໍຢ່າ, ຮຽນຫຼາຍປີກໍຢ່າ, ແຕ່ວ່າລາວຕັດສິນໃຈຮຽນ. ສັງເກດເບິ່ງ but ໃນນີ້ເຫັນບໍ່? ປະໂຫຍກຊ້າຍກັບປະໂຫຍກຂວາເນາະ, ມັນຈະເປັນປະໂຫຍກທີ່ຍາວ, ສະນັ້ນເຮົາເລືອກໃຊ້ sentence connector ຈະດີກວ່າ, ກໍຄືຈ້ຳເມັດຕໍ່ໜ້າ but ເນາະ, ແລ້ວກໍຕາມດ້ວຍປະໂຫຍກໄປເລີຍເນາະ. ຄື compound sentence ທາງໜ້າ but ມັນຊິມີຈຸດ, ແຕ່ຕົວນີ້ແມ່ນເຮົາຈ້ຳເມັດ, ສັງເກດ. ແລະ ອີກຢ່າງໜຶ່ງ but ຄວາມໝາຍຂອງ but ເຮົາສາມາດໃຊ້ however ແທນໄດ້ເນາະ, however ເຊິ່ງວ່າແປວ່າແນວໃດກໍຕາມເນາະ, ໃຊ້ however ແທນໄດ້. ເຊິ່ງວ່າ however ມັນກໍຈະມີສອງວິທີນຳໃຊ້. ຕົວທີໜຶ່ງນະ ເຮົາໃຊ້ໃນຮູບແບບ sentence connector ເນາະ, sentence connector ຄື ເຫັນບໍ່? ຄືອາຈານຍົກຕົວຢ່າງມື້ກີ້ນີ້, ສຸດໃຈເນາະ ເສັງບໍ່ຜ່ານເຂົ້າປີໜຶ່ງຢູ່ທີ່ລາວທັບເນາະ, ຍ້ອນວ່າຢູ່ມັດທະຍົມລາວຮຽນໜ້ອຍ. ເຖິງແນວໃດກໍຕາມ ລາວກໍຕັດສິນໃຈຮຽນຫຼັກສູດກຽມ, ເຖິງແມ່ນວ່າຄົນອື່ນຈະໄດ້ຮຽນໜ້ອຍ ລາວຊິໄດ້ຮຽນຫຼາຍ ລາວກໍຕັດສິນໃຈ ເຫັນບໍ່? However ເຮົາມາໃຊ້ແທນ but ເລີຍກໍໄດ້ຄືກັນເນາະ. ອີກຕົວໜຶ່ງເຮົາໃຊ້ however ໃນເປັນ transition words ເຊິ່ງວ່າອາດຈະ ຄລິບຕໍ່ໄປອາຈານຊິເວົ້າເລື່ອງ transition words ເນາະ, ແຕ່ຈະ title however ໄປກ່ອນ. ສັງເກດເບິ່ງ sentence connector ກັບ transition word ເຫັນບໍ່? ຢູ່ທາງລຸ່ມມັນຊິມີ however ແຕ່ວ່າຕໍ່ໜ້າ however ແມ່ນຈ້ຳຈຸດ, ແລະ ຕົວ H ແມ່ນເຮົາຈະໃສ່ຕົວນ້ອຍເນາະ ຕົວ lower case ແລ້ວກໍຕາມດ້ວຍຈຸດ. ແຕ່ຕົວທາງເທິງແມ່ນເຮົາໃສ່ຈ້ຳເມັດຕໍ່ໜ້າ H however ຫັ້ນນະ. ອັນນີ້ແມ່ນຄວາມແຕກຕ່າງລະຫວ່າງນີ້. ສະຫຼຸບກໍຄື and ກັບ but ສາມາດໃຊ້ໄດ້ທັງສອງເນາະ, ໃຊ້ເປັນ coordinators ກໍໄດ້ ຫຼືວ່າຊິໃຊ້ເປັນ sentence connector ກໍໄດ້ນະ, ຕ່າງແຕ່ວ່າມັນກໍຈະມີເທັກນິກໃນການໃຊ້ໜ້ອຍໜຶ່ງ ຄືອາຈານອະທິບາຍມານັ້ນ. ເອົາ ສະເພາະມື້ນີ້ກໍພໍເທົ່ານີ້ກ່ອນເນາະ. ຖ້າຜູ້ໃດຢາກຮູ້ເລື່ອງໃດເນາະ ບໍ່ເຂົ້າໃຈເລື່ອງໃດ ກໍສາມາດຄອມເມັນຢູ່ກ້ອງວິດີໂອນີ້ໄດ້ເນາະ. ອາຈານກໍຊິພະຍາຍາມສຶກສາ ແລ້ວກໍຊິມາໃຫ້ຄວາມຮູ້ເລັກໆນ້ອຍໆເນາະ. ຖ້າເບິ່ງຄລິບຕໍ່ໄປ.